ແມ່ນ. ຮັລໂຫຼ ໂດຍ. ຢູ່ໃສຕອນນີ້? ຢູ່ເຮືອນນ້ອງອູນ້ອງອີ. ລົບຄົນບໍ່? ເອົາ ຢູ່ໂຮງຮຽນ. ໄປຫຍັງຫັ້ນນະ? ເອົາ ໂທລະສັບມັນເຂົ້າເຟສບໍ່ໄດ້. ອັນນີ້ໄດ້ແລ້ວບໍ່? ໄປແນວໃດ? ຍ່າງມາ ບໍ່ມີລົດເມືອບາດນີ້. ຍ່າງມາ. ຄັນວ່າໃຫ້ເບິດແພັກນີ້ ຢ້ານອັນໝໍນັ້ນບໍ່ໃຫ້ກິນນຳບໍ່ ຄືຂະໜົມນະບໍ່? ອ້າວ ແບ່ງກັນຜູ້ລະອັນ ອ້າຍກໍມີບໍ່ຫຼາຍ. ອ້າວ ອັນນີ້ໝໍຫຍັງອັນນີ້? ໝໍນ້ອຍ ໝໍແນວ. ອ້າວ ອັນນີ້ຫຼານອັນນີ້ເນາະ ຜູ້ເພິ່ນວ່າອັນນັ້ນຫັ້ນ ຊື່ເພິ່ນຢູ່ ພີ່ນ້ອງເອີຍ ອັນນັ້ນ. ກິນບໍ່ໂຕ? ຮະ? ບໍ່ກິນກໍຢ່າເນາະ ເນາະ ບໍ່ກິນກໍຢ່າ. ຍິ້ມງາມໆໄວ້ ຄັນຢາກເດ້ ຍິ້ມງາມໆໄວ້. ອັນນີ້ ຍິ້ມງາມໆ ຍິ້ມ ຍິ້ມໄວ້. ເອົາ ເອົາບໍ່? ຍິ້ມກ່ອນແຫຼະ ຍິ້ມງາມໆ ພໍເຫັນຮູບເນາະ ແລ້ວພີ່ນ້ອງເອີຍ. ໂດຍ ແຕ່ຈັ່ງ FC ກໍຖາມມາຢູ່ວ່າເປີດຈຸດຊ່ອງໃຫ້ທາງສາວເບວແລ້ວບໍ່ ເພິ່ນວ່າ. ຍັງເດີພີ່ນ້ອງເດີ ຍັງບໍ່ທັນໄດ້ເປີດພີ່ນ້ອງເອີຍ. ບໍ່ນີ້ ດຽວໃຫ້ທາງ ທົ່ວທາງໃນນີ້ກໍສາບແລ້ວບໍ່ແລ້ວເນາະ. ຖືວ່າປິດຈັອບມື້ນີ້ພີ່ນ້ອງເອີຍ. ເບິ່ງປະຕູບຸນ ໂອ້ຍ ຕົກໃຈເດ້ນີ້. ເອົ້າ ໝໍນີ້ ໝໍໂຫດນີ້ເນາະ. ຕົກໃຈເບິດ. ໃສ່ ອັດເບິ່ງດູ. ຊ່າງບຸນທະວີ ເຈົ້າຕິດຜູ້ດຽວເລີຍບໍ່ນີ້? ໃຜວະ? ສຽງຄືສຽງລົດ. ທັກທາຍສະບາຍດີເດີພີ່ນ້ອງເດີ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຢູ່ທາງຕ່າງປະເທດ. ພົບພໍ້ກັນກັບນ້ອງບັດໄຊອີກແລ້ວເນາະ ຢູ່ທີ່ບ້ານທີ່ເຮືອນຂອງນ້ອງໆກຳພ້າເດີພີ່ນ້ອງເດີ. ເປັນຈັ່ງໃດມາມື້ນີ້ເນາະ? ແລ້ວເບິດແລ້ວບໍ່ ບໍ່ຊ່າງຜູ້ ອໍ ຫ້ອງນ້ຳຫ້ອງໃນເນາະ. ດຽວຈັກໜ້ອຍຈະໄປເບິ່ງກໍໄດ້. ອາດຊິເກັບເຄື່ອງເກັບຂອງເມືອແລ້ວປະຈັກມື້ນີ້ພີ່ນ້ອງເນາະ. ໄປ ມາ ມາພີ້ມາ ໄປຫາທາງບັກຊ່າງກ່ອນ. ເປັນຈັ່ງໃດພີ່ນ້ອງເນາະ? ແລ້ວເບິດແລ້ວບໍ່ ວຽກງານເພິ່ນ? ໄປຫານົກນ້ອຍມາ ນົກນ້ອຍບໍ່ຢູ່ ກໍເລີຍວ່າມາຫາພໍ່ຊ່າງກ່ອນ. ພາຍຸຖະຫຼົ່ມເດ້ ມື້ວານນີ້ເຫັນນີ້ພີ່ນ້ອງເອີຍ ຝົນຕົກບັກແຮງໆ ພໍດີຕົກໃສ່ເຮືອນລາວເລີຍ ຄັກເລີຍຫາພີ່ນ້ອງເນາະ. ລົມ ຮະ? ມີພັດລົມເຢັນ ຄືນນີ້ມັນໜາວ. ຍັງບໍ່ ໃຊ້ຕົ້ມນ້ຳຫຍັງອັນນີ້? ວ່າຊິຕົ້ມນ້ຳກິນຫັ້ນແຫຼະ ໄຟຍັງບໍ່ຕິດແລ້ວ ມັນປຽກ. ເປັນຈັ່ງໃດວານນີ້ ພາຍຸຖະຫຼົ່ມ? ໂອ້ຍ ປຽກຄັກ ມາຖະຫຼົ່ມເຮົາ ຖະຫຼົ່ມເຈົ້າ. ແມ່ນ. ເປັນຈັ່ງໃດຄືວ່າຖະຫຼົ່ມເຈົ້າ? ເຄື່ອງກໍປຽກເບິດເລີຍ ເຄື່ອງປຽກເບິດເລີຍ. ແມ່ນ. ໃຊ້ຕາກໃຊ້ສາ? ເອົາໄປຕາກຢູ່. ໂອ້ ໂອ້ ເຊ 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 ເຊ. ແລ້ວປູນສອບໜຶ່ງ ຊື້ມາເຂົ້າໃຫ້ ຝົນຕົກແຮງຕິ. ຕົ້ນປຽກໄປເລີຍວ່າແຖວນີ້ເນາະ. ເອີ ປຽກເລີຍ ເຄື່ອງເຮົາກໍຍັງປຽກເບິດໂຮງໜຶ່ງ. ບໍ່ແມ່ນເຈົ້າຢູ່ແຖວເຮືອນຖຽງນາເຂົາບໍ່? ເມື່ອຄືນເຫັນໃນເຈົ້າເມື່ອວານນີ້. ຖຽງນາໃຜ? ເຈົ້າລົງຫຍັງ ສະຕາລີບໍ່? ຄືຖຽງນານ້ອງນ້ອຍບໍ່? ເອີ ຢູ່ເຮືອນນ້ອງນ້ອຍຫັ້ນແຫຼ້ວ. ແມ່ນ. ອອກໄປແຕ່ເຮືອນນ້ອງອູນ້ອງອີ ກໍເຂົ້າໄປຫານ້ອງນ້ອຍ ພໍດີຝົນຕົກ. ປຽກບໍ່? ບໍ່ ພໍດີຮອດເຮືອນນ້ອງນ້ອຍ ມື້ວານນີ້ຝົນກຳລັງຍິບໆໆໆມາ. ຕອນເມືອ ເກືອບບໍ່ຮອດ. ຕອນເມືອກໍເຊົາ ຕອນໃນເມືອ ຕອນອອກທີ່ເຮືອນນ້ອງນ້ອຍຮະ ໄປຂີ່ໄປຮອດປ້ອມຕຳຫຼວດດົງເຫັນ ຕົກໄວ້ອີກ ຈາກມາກໍໄດ້ ເຂົາຫຼົບໃນປ້ອມເລີຍວານນີ້ ວ່າຊິອັນໃສ່ຊຸດລາຍ ກວັກເອົາເງິນຢູ່ວານນີ້ ບໍ່ມີຊຸດຊື່ໆ ຊັ້ນແຫຼະຊິກວັກເອົາເບິດໂລດ. ໂອ້ຍ ອ້າວ ມາຖ່າຍຢູທູບພໍ່ອີກແລ້ວ. ເອີ ຊິໄດ້ອັນ ເຫັນລົດໃຜກໍຊິກວັກເອົາເບິດໂລດແຫຼະ ລົດຈັກ ລົດໄຖ ລົດໃຫຍ່ 10 ລໍ້ 20 ລໍ້ ຊິເອົາຜູ້ຂໍຜູ້ລະ 20 ພັນ 20 ພັນ. ໃຄແຕ່ບໍ່ ແຕ່ຄັນເຈົ້າບໍ່ມີໝວກລົບ ເຈົ້າກໍປຽກວານນີ້. ເອົາເລີຍ. ຈະປຽກບໍ່? ປຽກແລ້ວ ປຽກ ພາກັນເຮັດວຽກ ປຽກເບິດ. ຖ້າເຂົາໄປເອົາໂທລະສັບເຮົາກໍປຽກ ເຮົາເອົາໄວ້ວິເຄື່ອງກໍປຽກອີກ. ໃຄແຕ່ເອົາເຄື່ອງ ເຄື່ອງໃຫ້ບໍ່ປຽກເບິດ ມາຊຸດດຽວ. ໄປເອົາໂທລະສັບ. ໂດຍ. ເປັນຈັ່ງໃດ ແລ້ວເບິດແລ້ວບໍ່ ພໍ່ຊ່າງ? ວຽກງານ ຫຼັງ ຖ້າປູນເພິ່ນ ປູນມາ ຝາກເງິນຊື້ປູນ. ຝາກເງິນນຳໃຜ? ຝາກນຳແມ່ນ້ອງ ພໍ່ນ້ອງຈິກບໍ່? ເພິ່ນໄປຊື້ເຄື່ອງມາເຮັດບຸນແຈກ ອັນນັ້ນເຮັດແຈກເດ້. ເຮັດບຸນແຈກ ບຸນແຈກໃຫ້ໃຜ? ແຈກອັນປ້າຜູ້ສົ່ງສະການວານນີ້ ນອນລົມພັດມາ ໂອ້ຍ ກິນຄິວເບິດຄືນ ຄືນນີ້ນະ. ແມ່ນບໍ່? ເອົາຄິວບໍ່? ວ່າມັນໄກ ຄືຂ້ອຍມັນໃກ້ລົງມາ ໃກ້ໆນີ້ແນມບໍ່ເຫັນ ບໍ່ເຫັນໃຜຊື້. ເດ້ ຄວັນຕວດໆຢູ່ເນາະ. ຍັງຄວັນຢູ່ບໍ່? ຖາມພໍ່ເພິ່ນວ່າບໍ່ຄິວບໍ່? ຄິວກັນແລ້ວລາວວ່າ. ຄິວຍັງຄິວໄມ້ນີ້. ເອົາແຫຼະ ຄິວຄົນ. ເອີ ໄດ້ກິນພຸ້ນ. ກິນຄິວພຸ້ນບໍ່? ເອົາ ລົມມານີ້ນີ້ ໜ້າຍັງຄິວຢູ່ໄດ໋. ຈັກເຮົາບໍ່ຮູ້ ຈັກກິນຫຍັງບໍ່ຮູ້. ບອກເພິ່ນວ່າກິນໄປທາງໃນໄດ້ ຊິໃຫ້ຄິວໄດ້ບໍ່? ສະບາຍດີຄືເດີ. ໂອ້ຍ ສະບາຍດີ. ໂທມາແລ້ວພີ່ນ້ອງເອີຍ. ເອົາ ໄປທ່ຽງນ້ອງນ້ອຍ ເບິ່ງ ໄປຫາເພິ່ນມື້ເຊົ້ານີ້ບໍ່ຢູ່. ເບິ່ງ ຮັລໂຫຼ ໂດຍ. ອາ ຢູ່ໃສຕອນນີ້? ຢູ່ເຮືອນນ້ອງອູນ້ອງອີ. ລົບຄົນບໍ່? ເຮົາຢູ່ໂຮງຮຽນ. ໄປຫຍັງຫັ້ນນະ? ເອົາ ໂທລະສັບມັນເຂົ້າເຟສບໍ່ໄດ້. ວັນນີ້ໄດ້ແລ້ວບໍ່? ໄປແນວໃດ? ຍ່າງມາ ບໍ່ມີລົດເມືອບາດນີ້. ຍ່າງມາ. ລົດນັ້ນເດ້ຊະ ເຂົາ ພໍ່ນ້ອງຈິກນ້ອງອອກມາແລ້ວບໍ່? ນ້ອງ ໄປກັບ ໄປແຕ່ເຊົ້າພຸ້ນບໍ່? ໂດຍ. ເປັນແນວໃດຄືວ່າເຂົ້າເຟສບໍ່ໄດ້? ໝູ່ເມືອປະແລ້ວມາຮັບ. ຮະ? ໝູ່ເມືອປະແລ້ວ. ອ້າວ ໂຕໄປແນວໃດຕອນໄປ? ຂຶ້ນລົດສອງແຖວ ບາດນີ້ຫາລົດບໍ່ເຫັນ. ໃຊ່ວ່າຍ່າງໄປ? ໃຫ້ຍ່າງມາບາດນີ້. ນອນຢູ່ພຸ້ນແລ້ວ ຄ່ຳຈັ່ງມາ. ລົດມາປະບໍ່? ລົດມາປະ. ເອີ ໄປດົນບໍ່ຈັກ. ໄປດົນບໍ່ຈັກ. ໄປອັນ ຍ້າຍຂໍ້ມູນເຟສເຂົ້າໜ່ວຍໃໝ່ຫາ. ມີສອງໜ່ວຍ. ບໍ່ ເຟສເຮົາໜ່ວຍນີ້ມັນເຂົ້າບໍ່ໄດ້ ຈັກມັນເປັນມາຫຍັງ. ອ້າວ ຈັ່ງພໍແລ້ວ ຍັງແຊັດຫາບໍ່ໄດ້ຊະ. ວ່າຢູ່ແຊັດຫາກໍຄືບໍ່ໄດ້ ວ່າມື້ຄືນນີ້ຜູ້ໃຫຍ່ກໍ ພໍ່ຮັກກັບແມ່ຮັກຈະໂທຫາຢູ່ ເພິ່ນໂທຫາຢູ່ຄືນນີ້ວ່າ ນ້ອງນ້ອຍເປັນຫຍັງບໍ່ ວ່າ ເປັນຫ່ວງຢູ່ ຢູ່ດົງເຫັນພຸ້ນຕິ? ໂດຍ. ເຮັດຫຍັງຕອນນີ້? ເຮັດ ຄືມີສັນຍານ ຮະ? ຢືນຖ້າລົດຢູ່ນີ້ຈັກ ເອີ. ໃຫ້ບຸນທະວີໄປຮັບບໍ່? ຮະ? ໃຫ້ຢູ່ກັບບຸນທະວີ ດຽວນີ້ກັບພໍ່ຊ່າງນີ້ ໃຫ້ບຸນທະວີໄປຮັບບໍ່? ມີສັນຍານເດ້ເນາະ. ເຈົ້າຊິມາແນວໃດ? ຮະ? ອ້າວ ເຈົ້າຊິມາແນວໃດ? ໃຫ້ບຸນທະວີໄປຮັບບໍ່? ບໍ່ມີລົດ ມີລົດຕອນນີ້. ໃຫ້ບຸນທະວີໄປຮັບບໍ່ແຫຼະ? ເປັນຕົວດຽວບໍ່ຂາຍ ບໍ່ຂາຍແຫຼະ. ໄປຢາມຕ້ອນບໍ່ສ່ຽວບໍ່? ກູຊິໄປຢາມຕ້ອນວ່າ. ເອົ້າ ບໍ່ຖາມຈັກເທື່ອກໍ ອັນນີ້ຄືກັນ. ລະໂລຍ ລົດທ່ອງແຖວມັນຍັງມີຢູ່ດອກ ຂະໜາດນັ້ນ. ເຂົ້າມາ ກິນເຂົ້າແລ້ວບັດນີ້ ເຕັມປາກ ແກ້ວຍັງ ມີແຕ່ໂດນ ບໍ່ມີ. ຖ້ວຍກະເກົ່າ ຂອງເກົ່າ. ເຮັດແນວໃດລະ ໂຕຊິໃຫ້ໄປຮັບບໍ່? ຍ່າງມາເຮີ້ຍ. ອ້າວ ຍ່າງມາບໍ່? ຄືບໍ່ໄດ້ຍິນວະ? ໄດ້ຍິນຢູ່ບໍ່ນີ້? ມີສັນຍານ ສົງໄສສຽງໂທລະສັບເພິ່ນບໍ່ຈັກ ພີ່ນ້ອງເອີຍ. ຄືວານນີ້ກໍຜູ້ໃຫຍ່ໂທມາ ວານນີ້ກໍກອກໆໆ ລຳໂພງມັນແຕກ ຢ້ານບໍ່ຄ່ອຍໄດ້ຍິນ ສັນຍານກໍຄືວ່າມີຢູ່. ໂອ້ຍ ເອີຍ ຊາປາແຫຼະຊຸມເຮົາ. ຫຶ? ຊາປາ. ເປັນຈັ່ງໃດ? ແມ່ສຸກວ່າຝົນຕົກ ນ້ຳເຕັມຂຸມ. ຊາຂຶ້ນເຊນ ຊາຂຶ້ນ ພໍຖົມແບບນີ້ ໂຍ ຂຸມ ພໍໄດ້ໃຊ້ ຫ້ອງນ້ຳຫາບໍ່? ອັນນີ້ກໍເຕັມບໍ່ນີ້ກະ? ບໍ່ ບໍ່ເຕັມດອກ ໂຕນີ້ພຸ້ນແຫຼະ ຢູ່ ຖົມກ່ອນແຫຼະ ພຸ້ນແຫຼະ. ເອີ ຮຽບຮ້ອຍ ແລ້ວເພິ່ນແລ້ວ ຍັງແຕ່ເຂົ້າໄປໃຊ້ໂລດ. ເອົານ້ຳເຂົ້າໄປ ເປີດບໍລິການໂລດ. ຫາກສະຫຼຸບແລ້ວເວີຍ ຫາອາຫານໄດ້ມື້ນີ້ເດ້ພວກເຮົາ. ສະຫຼຸບຫ້ອງນ້ຳຍັງ ໂອ້ ຊິໄດ້ຊາປາເດ້. ເອົາ ໃຫ້ມີສຸກຊາທ່າ. ໃຫ້ມີສຸກຊາທ່າ. ຈ້າງໄປຫາຊາປາ ເຮົາເມືອໄປເອົາເສື້ອຊາໂລດເນາະ ອ້າຍມາໃສ່. ອັນນັ້ນພີ່ນ້ອງເອີຍ ທາງນ້ອງນ້ອຍໂທມາຫາ ເພາະວ່າມື້ເຊົ້ານີ້ນ້ອງບັດໄຊເຂົ້າໄປຫາເພິ່ນຢູ່ເຮືອນຫາບໍ່ເຫັນ. ໂທຫາກໍບໍ່ໄດ້ ຕິດຕໍ່ກໍບໍ່ໄດ້ມື້ຄືນນີ້ ຢ້ານວ່າເປັນຫຍັງບໍ່ວະ. ແລ້ວບັດນີ້ເພິ່ນຫາກໍໂທມາ ເພິ່ນວ່າໄປແປງໂທລະສັບວ່າ ເຟສເຂົ້າບໍ່ໄດ້ວ່າຊັ້ນເນາະ. ໄປແລ້ວບັດນີ້ມື້ເຊົ້ານີ້ນັ່ງລົດສອງແຖວໄປບໍ່ໄດ້ ລົດມາປະວ່າຊັ້ນ ລົດເພິ່ນມາປະບາດນີ້ ມີລົດມາວ່າ ນັ່ງຖ້າລົດດົນເຕີບ ບໍ່ມີລົດມາ. ໄດ້ໄປ ຖາມໃດກໍບໍ່ຕອບ ຖາມວ່າໃຫ້ໄປຮັບບໍ່ ວ່າຄືແນວໃດ. ກໍວ່າເພິ່ນຊິຈ້າງລົດມາບໍ່ ພີ່ນ້ອງເນາະ. ເຈົ້າຊິເຂົ້າມາແນວໃດ ຊິໃຫ້ໄປຮັບບໍ່ ຄືແນວໃດ? ເອົາ ກິນເຂົ້າບໍ່? ຍັງ ກິນແລ້ວແຫຼະ. ກິນກັບຫຍັງ? ເອີ ເອົາປາກະປ໋ອງມາ ປ໋ອງດຽວ. ຕະກີ້ລາວຊິບໍ່ກິນຊະດອກ. ປາກະປ໋ອງໃຜ? ປາກະປ໋ອງພໍ່ຊ້າງ ມື້ກີ້ລາວຊິແກະກິນ ເຮົາພັດດຶງມາ. ປາກະປ໋ອງປ໋ອງດຽວນີ້. ບໍ່ມີຂອງກິນບໍ່ມື້ນີ້? ຍັງບໍ່ມີຂອງກິນແລ້ວມັນ. ຊື້ປາມາແຕ່ບໍ່ ມື້ນີ້ເພິ່ນໄປຕະຫຼາດ ໄປແປງໂທລະສັບ ຝາກປູນເລີຍ ຊື້ຂອງ ນ້ອງອູນ້ອງອີກໍບໍ່ມີຂອງກິນບໍ່? ບໍ່ໄດ້ໄປກ້ານກຶ້ງກ້ານຂຽດບໍ່? ແລ້ວແຫຼະ ເມື່ອຍເຮັດວຽກເນາະ ນອນ ໄປນອນມັນເລີຍ. ເຂົ້າມາ ເຂົ້າມາ ມັນຖືປັນເຂົ້າ. ເອົາ ກິນ ກິນ ກິນ. ເຮົາກໍບໍ່ໄດ້ຖືຂອງກິນມາໃຫ້ຊ້ຳມື້ນີ້. ເມື່ອວານນີ້ກໍຄືນນີ້ກໍໄດ້ກິນຂອງເຈົ້າຫັ້ນແຫຼະ. ອອກໄປກໍມັນວົນນຳວຽກນຳງານ. ໂດຍ ບໍ່ໄດ້ເອົາຫຍັງມາຝາກຊ້ຳ ຂອງຢູ່ຂອງກິນ ມີແຕ່ນົມນີ້ແຫຼະ ມາໃຫ້ນ້ອງໆເພິ່ນ. ມີຫຍັງເຂົ້າມາມື້ນີ້ພີ່ນ້ອງເອີຍ. ແຊບເລີຍ ໝົດຍາມ. ເອີ ຄັກແລ້ວຢູ່ ກິນກັບຫຍັງກັນເນາະ. ກິນ ກິນ ກິນເນາະ. ຈັກຄົນ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ຄົບຢູ່ບໍ່? ເຂົ້າມາເດີ ຄົນ. ເບິ່ງ ເບິ່ງ ຢາຍໃຫ້ເດັກໆກ່ອນເນາະ. ຄັນນັ້ນຄົບກັບເດັກໆ ຈັ່ງຊິໃຫ້ທາງຜູ້ໃຫຍ່ກິນ. ບໍ່ໄດ້ຊື້ M100 ມາໃຫ້ຊ້ຳໄດ້ ພໍ່ຊ່າງກັບມື້ນີ້. ເອີ ເບິ່ງ ຢາຍກັນເອົາ ມັນຈະຄູ່ ໃຊ້ໝໍ ໝໍຂີ້ຖີ່ຢູ່ໃສແຫຼະ ໝໍໝາຫະ. ຄັນວ່າໃຫ້ເບິດແພັກນີ້ ຢ້ານອັນໝໍນັ້ນບໍ່ໃຫ້ກິນນຳບໍ່ ຄືຂະໜົມນະບໍ່? ອ້າວ ແບ່ງກັນຜູ້ລະອັນ ອ້າຍກໍມີບໍ່ຫຼາຍ. ອ້າວ ອັນນີ້ໝໍຫຍັງອັນນີ້? ໝໍນ້ອຍ ໝໍແນວ. ອ້າວ ອັນນີ້ຫຼານອັນນີ້ເນາະ ຜູ້ເພິ່ນວ່າອັນນັ້ນຫັ້ນ ຊື່ເພິ່ນຢູ່ ພີ່ນ້ອງເອີຍ ອັນນັ້ນ. ກິນບໍ່ໂຕ? ຮະ? ບໍ່ກິນກໍຢ່າເນາະ ເນາະ ບໍ່ກິນກໍຢ່າ. ຍິ້ມງາມໆໄວ້ ຄັນຢາກເດ້ ຍິ້ມງາມໆໄວ້. ອັນນີ້ ຍິ້ມງາມໆ ຍິ້ມ ຍິ້ມໄວ້. ເອົາ ເອົາບໍ່? ຍິ້ມກ່ອນແຫຼະ ຍິ້ມງາມໆ ແລ້ວພີ່ນ້ອງເອີຍ. ເອົາ ທູກ່ອນ ທູແນວໃດ? ທູ ເອີ ໃຊ້ນ້ອງອາໄປໃສແຫຼະ ນ້ອງອີ ນ້ອງອັນນັ້ນ ຍັງຈັກຄົນ? ຍັງສອງຄົນ ເອົາໄວ້ເພິ່ນເດີ. ເອົາໄວ້ ໄວ້ໃຫ້ນ້ອງອີກັບນ້ອງຫຍັງ ນ້ອງອູເນາະ. ເອີ ນ້ອງອີກັບນ້ອງຫຍັງເກາະ ອາບໍ? ບໍ່ຄົບຊ້ຳ. ເອົາ ບຸນທະວີຕົວນີ້. ບໍ່ສ້າງ ຄົນລະກ່ອງ. ເອີ ບໍ່ສ້າງບໍ່ໄດ້ ມື້ໜ້າຍັງກິນບໍ່ສ້າງເນາະ. ໃຫຍ່ແລ້ວ ໃຫຍ່ແລ້ວເນາະ. ຖ້າກິນນົມມັນຢູ່ເຮືອນເອົາ. ເອີຍ ເນາະ ກິນເຂົ້າກັບປ່ອງປາ ບໍ່ມີຂອງກິນຕິ. ແມ່ນ ໂອ້ຍ ເຮົາກໍບໍ່ໄດ້ມາຫຍັງມາຝາກເລີຍ. ເອົາ ອົດເອົາໜ້ອຍ ເມືອຢູ່ບ້ານກໍໄຄຢູ່ດອກ ມັນຂອງຢູ່ຂອງກິນກໍ ໃກ້ຮ້ານ ເອີ ໃກ້ຮ້ານຄ້າແດ່ ຂໍແຕ່ມີເງິນເທົ່ານັ້ນ ພີ່ນ້ອງເອີຍ. ຢ້ານແຕ່ບໍ່ມີເງິນຄືເກົ່າແລ້ວ. ເອີ ອັນນີ້ພຸ້ນຊິໄປຊື້ຢູ່ໃສກໍຍາກແລ້ວ ພີ່ນ້ອງເອີຍ. ຫາບ່ອນຊື້ກໍຍາກຢູ່ນີ້ເນາະ. ແມ່ນ ມີເງິນກໍຊື້ບໍ່ໄດ້ ພີ່ນ້ອງເອີຍ. ຢູ່ພີ້ພັດມີເງິນ ຢູ່ເຮືອນພັດບໍ່ມີເງິນ. ເດົາກິນລະ ຫາເງິນ. ໄຂ່ຄິວກໍບໍ່ໄດ້ມີບໍ່? ເບິດບໍ່ແລະ? ເບິດແລ້ວ. ປອງປາປອງປີເອົາມາໃສຊະນີ້? ເອົາແກ້ວມາໃຫ້. ເອີ. ກິນທຸກຢ່າງນ້ອງ ນ້ອງໄວ້ຟອງໜຶ່ງ ສອງຟອງ. ເບິດ. ກະວ່າມື້ນີ້ແລ້ວບໍ່ ພໍ່ຊ່າງ? ແມ່ນ ຍັງໜ້ອຍດຽວ ຍັງແຕ່ພາທາງຫຼັງຫະ. ແມ່ນ. ເອີ ຊິປິດຈອບມື້ນີ້ແຫຼະ ຊິກັບເລີຍບໍ່? ແມ່ນ ຄັນວ່າປູນພໍແລ້ວເລີຍ. ຄັນປູນພໍແລ້ວ ແລ້ວປານນີ້ບໍ່? ແມ່ນ. ແລ້ວຕັ້ງແຕ່ ເຮັດຕັ້ງແຕ່ມື້ໃດຂ້າງນອກຫະ? ມື້ນີ້ແຫຼະ ມື້ນີ້ແຫຼະ. ຫາກໍເຮັດມື້ນີ້. ໂດຍ. ເອີ ເຊົ້າ ເຮັດຕອນເຊົ້າເລີຍ. ໂຕກໍຊ່ອຍລາວຢູ່ບໍ່? ໂດຍ. ເອີ ໄຄຢູ່. ເປັນແນວໃດກັບມາເຮັດວຽກຄັ້ງນີ້? ໄຄຢູ່ໜ້ອຍໜຶ່ງ ໄຄຢູ່ໜ້ອຍໜຶ່ງ. ສະແດງວ່າຍັງອັນດີກວ່າເກົ່າ ພີ່ນ້ອງເອີຍ. ຈາກແຕ່ກີ້ຫາປະມານສ່ຳນີ້ ອັນນີ້ກຳລັງຫຍັບຂຶ້ນມາ. ທ່ຽວໄປຫາໝູ່ຢູ່ກະຢ່າມັນ ໃຫ້ໄປຮ້ອງເອົາ. ເອີ ນີ້ທ່ຽວໄປຫາໝູ່ພຸ້ນບໍ່? ຈັກໝູ່ຈັກຜູ້ສາວ. ແມ່ນບໍ່? ຄືນນີ້ນອນໃສ? ນອນພຸ້ນ. ແໝ ສອງຄືນນີ້ນອນພຸ້ນເບິດ. ເຊົ້າມາ 4 ໂມງພຸ້ນ. ມາຍັງ 4 ໂມງ ບໍ່ຢ້ານຜີບໍ່? ບໍ່ຢ້ານແລ້ວຜີບັດນີ້. ເອີ ແຕ່ກີ້ວ່າຢ້ານຜີ ພີ່ນ້ອງເອີຍ. ບາດນີ້ຕື່ນຮອດ 4 ໂມງເຊົ້າ. ອ້າຍນີ້ 4 ໂມງເຊົ້ານີ້ ໂອ້ຍ ຍັງເງິນ ມາພໍໃຊ້ກັບຍັງວ່ານະ ຍັງວ່າມື້ເຊົ້າເຮັດແຕ່ເຊົ້າ ກະຢ່າມັນ. ຈັກໂມງເຊົ້ານີ້ເຮັດວຽກ? ໂອ້ ຂຶ້ນປູນໄວ້ ມັນເຊົ້າອີ່ຫຼີຊະເນາະ. ບໍ່ຊ່າງເມືອບໍ່ຄືນນີ້? ບໍ່ແຫຼະ ຢູ່ນີ້. ເອົາໃສວ່າເມືອ? ບໍ່ ເມືອບໍ່ເມືອ ເຮົາຢ້ານຜີ. ເຄື່ອງປຽກ ບໍ່ໄດ້ເມືອ ສົ່ງກະປຽກ. ມັນຄິວ ດັງໄຟຂຶ້ນກັບຜິງໄຟມັນອຸ່ນແລ້ວກໍນອນ. ເອີ ອົດເອົາ. ແລ້ວເຮົາຍ່າງຮອດນີ້ ເຮົາຍ່າງມາຮອດນີ້ ເຫັນພໍ່ຊ່າງນອນ ເຮົາກໍກັບໄປຄືເກົ່າ. ເອີ ບ້ານພໍ່ຊ່າງນອນຜູ້ດຽວຕິ? ເອີ ຕົວໄດ້ໄປນອນນຳໝູ່. ເຮົາກໍນອນຄົນດຽວຢູ່ພຸ້ນ ນອນຢູ່ເນາະ. ເຮົາໄປຢ້ານຜີ. ເອີ ຢ້ານແລ້ວດຽວນີ້ເນາະ. ແຕ່ກີ້ຫາຂໍ້ອ້າງເນາະ. ຢາກເມືອເຮືອນນະ ຂໍ້ອ້າງຊື່ໆ. ໂອ້ຍ ເລີ່ມແລ້ວ ເລີ່ມຊິບໍ່ຢ້ານແລ້ວ. ມັນເລີ່ມຊິນແລ້ວ ຢູ່ມັນກໍບໍ່ໄດ້ມີໄປສັງເນາະ. ເຮັດວຽກຢູ່ພຸ້ນ ຈັກໜ້ອຍກໍຊິມາຫາໝູ່ແຫຼະ ເບິ່ງຄື. ເອີ ໃຫ້ເມືອ ເມືອ. ໂນ້ ໝູ່ໂທມາ. ໝູ່ບໍ່? ບໍ່ ຖາມດີໆ ໝູ່ບໍ່? ໝູ່ແທ້ນີ້. ແມ່ນເນາະ ຜູ້ຍິງກັບຜູ້ຊາຍ ແມ່ນບໍ່ໝູ່ນີ້? ກໍຄ່ອຍໄປເບິ່ງ ເສື້ອຄືຮຽງກັນຢູ່ຫວາ? ເຈົ້າເປັນຫຼາຍກວ່າໝູ່ບໍ່ຈັກບໍ່? ຮະ? ບໍ່. ເອົາ ເວົ້າອີ່ຫຼີ. ແມ່ນໝູ່ແທ້ບໍ່? 100 ເປີເຊັນ. ໃຄຢູ່ໝູ່. ຄັນວ່າບໍ່ແມ່ນໝູ່ກໍລະມັດລະວັງເດ້ ເຮັດຫຍັງເນາະ. ພໍໃຫ້ໝູ່ ພາດມາແລ້ວຍາກເດ້ ເພິ່ນຈັບແຕ່ງເລີຍໃດ໋. ລາວກໍ ເລີ່ມກຳລັງເປັນບ່າວເດ້ສ່ຳນີ້ເນາະ. ເພື່ອນກໍບໍ່ມີມາຢູ່. 15 16 ພີ່ນ້ອງເອີຍ. ເອີ ກຳລັງຢາກຮຽນຮູ້ ຢາກລອງສິ່ງໃໝ່ໆ ພີ່ນ້ອງເອີຍ ໄວລຸ້ນ. ຄວາຍກັບຜູ້ທີ່ວ່ອງນະເວີຍ. ງົວກັບຜູ້ທີ່ງົວເຖິກ ຜູ້ທີ່ລອດ. ແມ່ນ ງົວເຖິກ ມື້ຊືນນັ້ນເວົ້າ. ເຮົານັ່ງຢູ່ຮົ່ມກົກຂາມທາງແວ່ນານ້ອງນ້ອຍຫະ. ນັ່ງໂຫຼດຄລິບຢູ່ ເພາະວ່າ ເວົ້າຂໍໂທດນຳພີ່ນ້ອງ ມັນໄລ່ເຊີງກັນ. ເຮົາເລີຍນັ່ງຢູ່ເງົາຂາມແບບນີ້ແຫຼະ ງົວແມ່ແລ່ນມາ ເວົ້າກໍແມ່ນອັນຢຽບເຮົາ. ວ້າວ ເຮົານັ່ງຢູ່ໂພນຢູ່ໃດ ມັນຍັງຂຶ້ນມາ. ເອີ ບໍ່ຖອຍມັນ. ເອີ ງົວເພິກ ງົວເຖິກເຮົາກໍແລ່ນໄລ່. ຈະເຮັດໄດ້ໃຊ່ບັດນີ້? ໂອ້ ກໍປົບແລ້ວເນາະ. ຈິງບໍ່? ບໍ່ແລ້ວ ປົບ ໂດດລົງເລີຍແຕ່ໂພນ. ຂີ່ລົດຈິງຕົກລົງໂພນແລ້ວກໍແລ່ນຕໍ່. ໃຫ້ຄົນຊ່ອຍ ຈົນຕົກໃຈ ໂອ້ຍ ວ່າງົວນີ້ ໃຈຫາຍເບິດ. ລົດເຈົ້າມັນບໍ່ໄດ້ຕຳບໍ່? ບໍ່. ໃຄແຕ່ມັນບໍ່ຕຳລົດເຈົ້າ. ແຫຼະ ມີແຕ່ລະມັດລະວັງເຮັດຫຍັງກັນເນາະ. ຝົນຕົກພໍດີແລ້ວ ຫົດອັນນີ້ລາວເນາະ. ຫົດເຮືອນລາວພີ່ນ້ອງເອີຍ. ຄັກ ແຖວເຂດຊຸມເຮົາຢູ່ກໍຊິແຫ້ງຢູ່ ນ້ຳຈົນໄຫຼຮ່ອງພຸ້ນແຫຼະ. ແຫ້ງ ເສດຖະກິດອື່ນ ແຫ້ງເບິດ. ແຫ້ງ ເຮືອນນ້ອງໆ ແມ່ສຸກກໍບອກລາວຊິໄປ ແມ່ນບໍ່? ບໍ່ແຫ້ງເລີຍແຖວນ້ຳ ບໍ່ໄດ້ແຫ້ງຊະບໍ່? ແມ່ນ. ເອີ ເຂົາຈົນໄປການອື່ນ ຈັກເຂົາໄດ້ບໍ່ໄດ້ ເຂົາຂຸດອື່ນ. ເຮືອນນ້ອງນ້ອຍຫາ ມື້ວານນີ້ມັນຕົກດົນເຕີບໄດ້ປະມານ 2-3 ຊົ່ວໂມງພຸ້ນ. ເອີ ໂອ້ ຕົກແຕ່ອັນ 2 ໂມງຈົນຮອດ 4 ໂມງເຄິ່ງ. ໂອ້ ຄັນຮູ້ຈັກຊິໄປກ້ານອື່ນແທນເອົາອອກເລີຍ ຟ້າກໍແຕກ. ແມ່ນ້ອງນ້ອຍອັນໄປກ້ານມື້ຄືນນີ້ໃຫ້ໄດ້ຫົກໂຕ. ອຶ່ງນະ. ອໍ ອຶ່ງຫຍັງວະລາວເວົ້າ? ອຶ່ງເຜົາ ອຶ່ງຍ່າງ. ອຶ່ງແດງ. ອຶ່ງ ອຶ່ງຍ່າງ. ອຶ່ງແດງບໍ? ໄດ້ແລ້ວ. ໂອ້ ແກງໃສ່ໜໍ່ໄມ້ຄັກເລີຍ. ເອົາໄປໄວ້ລູກ. ອຶ່ງນັ້ນ. ເອົາ ບໍລິຫານເຈົ້າ. ຮອດໂມງລະຢາກແລ້ວ ກິນກ່ອນລະ. ເອົາ ໂອເຄ ແລະຊະເນາະ ມີແຕ່ວ່າມື້ອື່ນກໍຢ້ານເຈີກັນຢູ່ບ້ານແລ້ວ ມື້ອື່ນນີ້ເນາະ. ແມ່ນ ເລີ່ມພຸ້ນແຫຼະ. ເອົາມາໃກ້ບັດນີ້. ກໍພຸ້ນແຫຼະ ຟັງເບິ່ງ ກໍຊິແວ່ຫາຢູ່ ຄັນວ່າເມືອເຮັດ ບໍ່ໄດ້ແລ້ວ ເພາະວ່າບໍ່ໄດ້ແວ່ດົນເດ້ພີ່ນ້ອງ ເຮືອນພໍ່ຊ່າງກໍບໍ່ໄດ້ໄປແຕ່ດົນໆ ແຕ່ສາຍຟ້ານະ ແຕ່ສາຍຟ້າໄປຢ້ຽມ ກໍບໍ່ໄດ້ແວ່ເລີຍ ຈັກເພິ່ນເປັນແນວໃດ ເພິ່ນວ່າເພິ່ນເຮັດຫ້ອງນ້ຳຫ້ອງໃນໃໝ່ບໍ? ແມ່ນ. ກຳລັງຂຸດຂຸມບໍ? ຂຸດຂຸມແລ້ວລະ. ຕັ້ງເສົາແລ້ວ? ບໍ່ແລ້ວ ມີແຕ່ກໍ່ຂຶ້ນມາ ເທແລ້ວກໍ່ຂຶ້ນໃສ່ຄືກັນ. ເສັດຄືກັນ. ຕ່າງແຕ່ວ່າຂຸມຫ້ອງນ້ຳຊິໄດ້ໄວ້ຢູ່ທາງກາງ. ອໍ ອຸປະກອນມີຄົບເບິດແລ້ວບໍ? ແມ່ນ ຄັນຊິບໍ່ພໍກໍເບິ່ງປູນນີ້ແຫຼະ ປູນເຮົາຊື້ບໍ່ຫຼາຍ ເຮົາຊື້ເຫຼັກແດ່ມັນກໍເບິດເດ້ ບລັອກອີກ ບລັອກກໍ 500 ມັນເຫຼືອກໍຊິໄວ້ເຮືອນ ສ້າງໄວ້ໃຫ້ເບິ່ງອັນນີ້. ໂດຍ. ເຫຼືອວ່າຊິໄວ້ກໍ່ເຮືອນ ຄັນມັນ ໄປລອງຕາມຝາເຈົ້າ. ເຮັດໄປຕາມຂັ້ນຕອນມັນນັ້ນແຫຼະ. ຝາ ປູນກໍຊື້ບໍ່ຫຼາຍ. ຝາໂຍຊະ. ແມ່ນໆ ເພາະ ຝາຫົວກຸ້ງ. ເອົາ ພີ່ນ້ອງເອີຍ. ເຮັດໄປກ່ອນ ພໍໄດ້ຢູ່ ແນ່ ພໍໄດ້ໃຊ້ເນາະ. ວົງກົບບານປະຕູນີ້ຍັງຂາດຢູ່ ຍັງວ່າຊິໄປຫາງົມເບິ່ງໄມ້ ຊິມີເວລາເຮັດຢູ່ໃນໃດເບິ່ງກ່ອນ. ໄມ້ມັນນັ້ນແຫຼະ ມັນບໍ່ມີເງິນຊື້ນີ້ແຫຼະ ຈົ່ງໄວ້ໃຊ້. ຍັງຂາດປະຕູຫ້ອງນ້ຳ. ແມ່ນ. ກັບວົງກົບ. ແມ່ນ. ແຕ່ວ່າພວກອຸປະກອນອື່ນນະພໍແລ້ວ. ແມ່ນ. ສ້ວມມີແລ້ວ. ແມ່ນ ມີແລ້ວ. ພວກໂຄງຫຼັງຄາກໍມີເນາະ. ແມ່ນ. ຍັງຂາດແຕ່ວົງກົບຢ່າງດຽວ. ແມ່ນ ໄມ້ຫາເກັບເອົາໄມ້ເກົ່າໄມ້ນຳມັນນັ້ນແຫຼະ. ອໍ ເກັບຄືຊິ ອ້າວ ໄດ້ຢູ່ ອ້າວ ພີ່ນ້ອງເອີຍ ຈະມີຜູ້ຫຼັກຜູ້ໃຫຍ່ FC ນ້ອງພັດໄຊ ຢາກຊົດຢາກຊ່ອຍທາງພໍ່ຊ່າງ ພີ່ນ້ອງເນາະ ຍັງຂາດບານກັບວົງກົບເນາະ. ແມ່ນ ກະວ່າໃສ່ບົງອຽບນຳບໍ່ເຈົ້າ? ບໍ່ແລ້ວ. ຫ້ອງນ້ຳມີແຕ່ບົງອຽບ. ອາຈານລາວຢາກເຮັດພິເສດເດ້ຂອງລາວ. ຫ້ອງນ້ຳ ຫ້ອງນ້ຳ ຂອງໄປເຮັດໃຫ້ໝູ່ເຮັດໃສ່ແຕ່ປະຕູທຳມະດາ ກໍ່ທຳມະດາ. ຫ້ອງນ້ຳ ຫ້ອງໃໝ່. ຈັກຊິໄດ້ຊ່ຳຂອງນ້ອງໆນີ້ບໍ່ ເຮັດເອົາ ຢ້ານມັນບໍ່ພໍເດ້. ຫ້ອງນ້ຳ ຫ້ອງນ້ຳໃໝ່. ຄັນບລັອກພໍບລັອກຫຍັງກໍໄລ່ຕາມບລັອກ ເພາະວ່າບລັອກເຮົາບໍ່ໄດ້ຊື້ທໍ່ເດ້. ໄປໃສ່ຫ້ອງນ້ຳອັບເດດໃໝ່ເນາະ. ມັນອັບໃໝ່ ອັບເດດໃໝ່ອີກ. ແຕກຕ່າງເນາະ. ອັບເກຣດຂຶ້ນໄປອີກ. ໃສ່ ກະວ່າຢາກໄດ້ປະຕູແບບໃດ? ຢາກປະຕູຢາງຄືກັນບໍ່ ຄືວ່າປະຕູໄມ້? ມັນບໍ່ຕິດດອກ ຄຳວ່າມີປະຕູ ຈັກມັນ ເຜີໆກໍຄັນເຮົາໄດ້ວົງກົບໃສ່ ມັນບໍ່ມີກໍຊິເອົາສັງກະສີແຫຼະ ໃຫ້ບຸນທະວີຕອກເປິໃສ່ ມາຕິດມື້ເຊົ້າ ໃສ່ແລ້ວ ເອົາໄປກວດເບິ່ງແລ້ວບໍ່ ບານປະຕູເພິ່ນແຫຼະ. ຂອງ ແມ່ນບໍ່ ບຸນທະວີບໍ່? ໃຫ້ໄປຕິດ ເພິ່ນເຂົ້າໄປຂາຍແດ່. ໂອເຄ ບໍ່ໄດ້ໃຊ້ ແລ້ວແຕ່ໄມ້ຂອງມັນໜັກແພງເດ້ 300,000 ພຸ້ນ ວົງກົບໄມ້. ວົງກົບໄມ້ຫາ 300,000. ແມ່ນ ບານມັນອີກເນາະ. ບານກໍ 400,000 400,000. ອໍ ປະມານ 1,100 ຊັ້ນເນາະ. ກະວ່າປະມານ 1,100 ນີ້ພໍເນາະ. ອາດຈະພໍຢູ່. ປະມານ 1,000 ບາດ ພີ່ນ້ອງເອີຍ. ໂຕອັນຫ້ອງນ້ຳນ້ອງໆເພິ່ນນີ້ຍັງບໍ່ໄດ້ຄ່າສ້າງເລີຍເນາະ. ໂຕເຮືອນນີ້ໄດ້ແລ້ວບໍ່? ອັນໃດ? ແມ່ນໆ. ຫ້ອງ ຍັງເຫຼືອແຕ່ຫ້ອງນ້ຳບໍ່ຄ່າສ້າງ? ແມ່ນ ໂຕເຮືອນໄດ້ແລ້ວ ມີແບ່ງກໍເຫຼືອມາແດ່ກໍຊື້ອຸປະກອນ ຊື້ຫັ້ນຊື້ນີ້ ເພື່ອໃຫ້ເພິ່ນໃນຄອບຄົວແດ່ ຈົ່ງມາໃຊ້ເອງແດ່ ກໍຍັງກໍບໍ່ຫຼາຍ ທີ່ຊິຫາ ນີ້ແຫຼະ ຊຸມເຮັດວຽກຊ່ອຍນີ້ ຂຶ້ນໂຄງຫຼັງຄານີ້ແຫຼະ ຈັກຊິໄດ້ເທົ່າໃດ. ໂດຍ. ຄັນເວົ້າກັນໄດ້ກໍ ຄັນບໍ່ພໍກໍຊິຕິດໜີ້ຊຸມເພິ່ນ ມາຫາເຮັດງານພີ້ແຫຼະ ຊິແກ້ວ່າ ຂຶ້ນໂຄງຊ່ອຍ. ເອົາ ຂຶ້ນກໍຈັກຊິທັນບໍ່ທັນເນາະ ເຮັດນະຊັບ ແມ່ນ ຊ່ອຍພົ້ນ ຍາມຝົນເດ້ນີ້ ປິດເດືອນ 4 ເດືອນ 5. ໂຄງໄວ້ຢູ່ເທິງນະ ໃຄແດ່ ຄັນມີແນວມຸງເຮົາກໍຈັ່ງມຸງ ຄັນບໍ່ມີແນວມຸງເຮົາກໍຊິໄດ້ໄປຫາເງິນມາຊື້ເທື່ອລະແຜ່ນສອງແຜ່ນນັ້ນແຫຼະ. ຄືກັນ ເຮົາມຸງຕອນຝົນເລີຍນະ ຕອນນັ້ນ. ຝົນຢູ່ຄະແນນນະ ມັນ ອັນນີ້ເນາະ ພາສາ ມັນ ພາສາຂຶ້ນໂຄງ ເຮົາກໍໄດ້ເປັນຮູບຮ່າງຊ່ຳນີ້ ຄ່ອຍໄປ ເຮົາບໍ່ມີເຮັດຈັ່ງໃດ. ໂດຍ. ຊິແລ້ວ ນີ້ກໍເດືອນແລ້ວ ເຮົາກໍໃຊ້ໄດ້. ໂອ້ ເດືອນປາຍເນາະ ຫວ່າງເດືອນນີ້ແຫຼະ ຕ່ຳແຫຼະເດືອນ. ຂ້ອຍເຮັດລົງເຮັດງານ 4 ເດືອນ 4 ເດືອນນີ້. ມາເຂົ້າ. ໂດຍ ເອົາ ດຽວຈັ່ງວ່າກັນຊະເນາະ ມື້ນີ້ຄືຊິປິດຈັອບ ດຽວໄປເບິ່ງທາງຫ້ອງນ້ຳກ່ອນຊະ ປະ ໄປ ຊ່າງບຸນທະວີ ໄປເບິ່ງດູຕິດຫາ ເປັນຈັ່ງໃດ ໄປ ໄປ ຮະ ໄປ ໂອ້ຍ ຊ້ຳອ້າຍເລີຍ ເປັນບ່າວເລີຍ ເອົາເມຍກໍໄດ້ລູກແລ້ວນີ້. ຫາເງິນໄວ້ໂລດ ແມ່ໆ FC ແມ່ຮັກນ້ອງບຸນທະວີ ຕຽມເງິນໄວ້ແຕ່ງເມຍໃຫ້ໂລດເດີ. ແມ່ນແມ່ຮັກເປັນແມ່ເຈົ້າ ໂທບອກເພິ່ນເດີ ແມ່ເອີຍ ຢາກໄດ້ເມຍແລ້ວ ວ່າຊີ້. ບໍ່ແຮງເນາະ ລາວຊິຮ້າຍຫົວ. ນີ້ກໍສົ່ງອັນນັ້ນເດ້ນີ້ພີ່ນ້ອງເອີຍ ສົ່ງອັນພໍ່ອ້າຍກັບເອື້ອຍທີ່ວ່າເພິ່ນຝາກມາແຕ່ຝັ່ງໄທວານນີ້ແຫຼະ ພໍດີເລີຍພີ່ນ້ອງເນາະ. ພໍດີບໍ່ແສບຂາແລ້ວບັດນີ້. ແຕ່ລະມື້ແຫຼະໃສ່ສົ້ງບາງໆ ສົ້ງອັນນັ້ນກໍແສບຂາຢູ່ພີ່ນ້ອງເອີຍ. ມັນໃສ່ສົ້ງຢີນກໍໄຄແດ່ ເທ່ຂຶ້ນແດ່ພີ່ນ້ອງເນາະ. ເກີບກໍເພິ່ນຝາກມາໃຫ້ຢູ່ ແຕ່ວ່າມັນເປັນເກີບຜ້າໃບພຸ້ນ ມັນໃສ່ກະມີແຕ່ຊິໃສ່ໄປຫຼິ້ນໄປຫຍັງພຸ້ນແຫຼະພີ່ນ້ອງເອີຍ. ຖືວ່າສາບພາຍນອກຮຽບຮ້ອຍເນາະ ສອງຂ້າງ. ເບິ່ງທາງນີ້ ທາງນີ້ກໍຮຽບຮ້ອຍແລ້ວພີ່ນ້ອງເອີຍ. ຖືວ່າເພິ່ນສາບທາງນອກນີ້ສຳເລັດເນາະ. ເອົາ ຍັງເຫຼືອຂ້າງພຸ້ນບໍ່? ຍັງທາງຫຼັງບໍ່? ຍັງວ່າສຳເລັດເດ້ພີ່ນ້ອງເນາະ. ຍັງເຫຼືອທາງຫຼັງ. ຖືວ່າອັນນີ້ນີ້ກໍຖົມເບິດແລ້ວ. ພໍດີລິບເລີຍຕົວນັ້ນເນາະ ຫາຍເລີຍ. ນີ້ຢູ່ນີ້. ເອົາ ເອົາ ຍັງແຕ່ຂ້າງນີ້ພີ່ນ້ອງເອີຍ. ຖືວ່າປິດຈັອບ ເມືອເກັບເຄື່ອງອຸປະກອນ. ໃຜໄດ້ຊິແກ່ມາສົ່ງເນາະ? ຊ່າງເອົາມາເອງລາວ. ຈະຊິມາເອງບໍ່? ອຸປະກອນລາວມັນມີຫຍັງຫຼາຍບໍ່? ໄປເບິ່ງທາງໃນກ່ອນ. ສະບາຍດີເດີສາວເບວ. ສະບາຍດີເດີ. ໂອ້ຍ ເພິ່ນເປັນຕາກ້ອງໃຫ້ພີ່ນ້ອງເອີຍ ເພາະວ່າຊ່ວງນີ້ໃຫ້ເພິ່ນຮຽນຮູ້ໄປກ່ອນ ເພາະວ່າຍັງບໍ່ຄ່ອຍເວົ້າ ຍັງບໍ່ຢາກເກັ່ງເນາະ. ໂດຍ. ໃຫ້ເພິ່ນຮຽນ ໃຫ້ເພິ່ນເບິ່ງວິທີວ່ານ້ອງບັດໄຊເຮັດແນວໃດ ເຮັດແນວໃດກະພໍຮຽນຮູ້ເນາະ. ໂດຍ. ແຕ່ຈັ່ງ FC ກໍຖາມມາຢູ່ວ່າເປີດຊ່ອງໃຫ້ທາງສາວເບວແລ້ວບໍ່ ເພິ່ນວ່າ. ຍັງເດີພີ່ນ້ອງເດີ ຍັງບໍ່ທັນໄດ້ເປີດພີ່ນ້ອງເອີຍ. ດຽວໃຫ້ທາງນ້ອງເພິ່ນເກັ່ງຂຶ້ນກວ່ານີ້ກ່ອນ ເພາະວ່າຄັນເປີດໄປກໍຍັງບໍ່ຮູ້ວ່າຊິເປີດຊ່ອງໃໝ່ ຄືວ່າເຮັດເອົາຊ່ອງສຳລອງໃຫ້ເພິ່ນພີ່ນ້ອງເນາະ. ໂດຍ. ເບິ່ງນຳກັນ. ໄປ ມາເບິ່ງທາງໃນກ່ອນບາດນີ້. ມາ ໃຊ່ເຮີ້ຍ ເບິ່ງ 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 ປຶບ ມີຄົນລອງແລ້ວບໍ່ນີ້? ຍັງ. ທົ່ວທາງໃນນີ້ກໍສາບແລ້ວບໍ່ແລ້ວເນາະ. ໂດຍ. ຖືວ່າປິດຈັອບມື້ນີ້ພີ່ນ້ອງເອີຍ. ເບິ່ງປະຕູບຸນ ປຶບ ໂອ້ຍ ຕົກໃຈເດ້ນີ້. ເອົ້າ ໝໍນີ້ ມາໂຫດນີ້ເນາະ. ຕົກໃຈເບິດ. ໃສ່ ອັດເບິ່ງດູ. ຊ່າງບຸນທະວີ ເຈົ້າຕິດຜູ້ດຽວເລີຍບໍ່ນີ້? ຕິດກັບໝູ່ເພື່ອນ. ໂອ້ ເປັນເດ້ນີ້ເນາະ. ອັດເຂົ້າອີກປານໜຶ່ງ. ຄືບາດນີ້ຖືວ່າໂອເຄແລ້ວເນາະ. ໄປ ອອກໄປນອກ. ໂອ້ ເກັ່ງກວ່າຜູ້ຊາຍເດ້ນີ້. ໂອ້ ໂອ້ ມັນຕິດຂັດເລີຍພີ່ນ້ອງເນາະ. ເຕັມທີ່ ຄັກໆໆໆ ຕິດເລີຍ ຕິດ. ເອົາ ຖືວ່າມື້ນີ້ຄືຊິແລ້ວຢູ່ພີ່ນ້ອງ ຫ້ອງນ້ຳນ້ອງໆເພິ່ນ. ເອົາ ພີ່ນ້ອງເນາະ ຖືວ່າມື້ນີ້ຄືຊິໄດ້ກັບບ້ານແລ້ວ ທາງພໍ່ຊ່າງກັບນ້ອງບຸນທະວີກໍໄດ້ ຖືວ່າສຳເລັດແລ້ວພີ່ນ້ອງເນາະ. ອີກໜຶ່ງຄອບຄົວທີ່ວ່າໄດ້ຮັບການຊ່ວຍເຫຼືອຈາກທາງທີມງານ ຈາກທາງບ່າວລີພີ່ນ້ອງເນາະ. ເລື່ອງຫ້ອງນ້ຳຫ້ອງໃນກະໄດ້ຫ້ອງນ້ຳນຳ ແລະ ເຮືອນກະຫາກະໄດ້ແຕ່ຕັ້ງເສົາເທຄານພີ່ນ້ອງເນາະ. ໄປຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ດຽວຈັ່ງວ່າກັນ ດຽວເດີນທາງໄປວຽກໄປງານຕໍ່ກ່ອນ. ຂອບຄຸນ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໃຫ້ທາງນ້ອງບັດໄຊເນາະ. ສຳລັບຄລິບນີ້ລາແລ້ວ ສະບາຍດີພີ່ນ້ອງ ສະບາຍດີ.